ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ເນາະ ຄູດອຍກັບບ່າວເລ່ກະມາຢູ່ທີ່ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວເນາະພີ່ນ້ອງ ກະຢູ່ຕໍ່ໜ້າເຮືອນຂອງເອື້ອຍຮ່ວມນັ້ນແຫຼະພີ່ນ້ອງເນາະ. ກະໃນຄລິບນີ້ພີ່ນ້ອງເນາະ ກະຄືຄູດອຍຈະພາພໍ່ແມ່ພີ່ນ້ອງ ກະຄືໄປຖາມຂ່າວໆ ກ່ຽວກັບນາງຢັດພີ່ນ້ອງເອີຍເນາະ. ກະຄືມີຜູ້ໃຫຍ່ໃຈບຸນເພິ່ນຫຼາຍທ່ານພີ່ນ້ອງເນາະ ກະໂດຍສະເພາະແມ່ນຜູ້ໃຫຍ່ໃຈບຸນເພິ່ນທີ່ວ່າເຄີຍຊ່ວຍເຫຼືອ ເຄີຍຈຸນເຈືອນາງຢັດຫັ້ນແຫຼະ ເຄີຍເບິ່ງແຍງນາງຢັດຫັ້ນແຫຼະ ຢາກຮູ້ຂ່າວໆຂອງນາງຢັດວ່າຢູ່ຈັ່ງໃດ ກິນຈັ່ງໃດ ຢູ່ປະເທດຈີນຫັ້ນນະ ກະບໍ່ໄດ້ຮູ້ຂ່າວດົນແລ້ວຫັ້ນນະພີ່ນ້ອງເນາະ. ແລ້ວກະເພິ່ນກະຄືຄອມເມັນ ບາງທ່ານກະແຊັດມາຫາຄູດອຍເນາະ ແລ້ວກະຢາກໃຫ້ຄູດອຍນີ້ໄປເບິ່ງ ກະຄືຢາກໄປຖາມຂ່າວໆກ່ຽວກັບນາງຢັດກັບເອື້ອຍຮ່ວມພີ່ນ້ອງເນາະ. ແລ້ວກະມື້ນີ້ຄູດອຍໄດ້ມາ ແລ້ວກະຈະໄປຖາມເອື້ອຍຮ່ວມເພິ່ນເນາະ ວ່າໄດ້ຕິດຕໍ່ກັບນາງຢັດບໍ່ ເປັນຈັ່ງໃດຫັ້ນນະເນາະ. ດຽວເຮົາໄປຫາເອື້ອຍຮ່ວມເພິ່ນເລີຍພີ່ນ້ອງ. ໃສ່ ບໍ່ ມື້ໜຶ່ງຄ່ອຍສົ່ງກໍໄດ້. ອັນນີ້ຫວາ ປໍ ອັນນີ້ແມ່ນໄປກິນດອງຢູ່ຈີນຕື່ມອັນນີ້. ປ້າ ພີ່ນ້ອງເນາະນີ້ ບໍ່ທຳມະດາ ບ່າວລີ ຄູດອຍ ນີ້. ໂອ້ ງາມເດ້ນີ້. ໂດຍ ຮູບນາງຢັດກິນດອງມື້ວານນີ້ ກິນໄດ້ 3 ວັນມື້ນີ້ 3 ວັນ ມື້ນີ້ວັນທີ 20 ເນາະ. ກໍປະມານວັນທີ 17 ເດືອນ 3 ໂດຍ 2000 ແຕ່ງຕົວເປັນຊຸດຈີນເລີຍຕົວນີ້ນະ. ງານດອງເພິ່ນກໍໃຫຍ່ບໍ່ ອັນເພິ່ນໄປກິນຢູ່ພຸ້ນ? ໃຫຍ່ ໂອ້ ຄົນຫຼາຍ ອຸ່ນດອງແຕ່ຕອນຈັ່ງ ອຸ່ນດອງຕອນແລງ ຕອນແລງມື້ນີ້ ແລ້ວກໍມື້ອື່ນ ແລ້ວກໍກິນແບບນັ້ນ. ໂອ້ ເຮັດແບບສະໄໝແຕ່ກີ້ ບ່າວລີ ມີການອຸ່ນດອງຫັ້ນນະນີ້. ປາໂທ້ ໂດຍ ດຽວຈະໃຫ້ເອື້ອຍຮ່ວມໂທ ນັ່ງເບິ່ງດູ ເອື້ອຍຮ່ວມນັ່ງຢູ່ ພັດລົມນັ່ງເບິ່ງດູ ນະ ຄູດອຍ. ໂດຍ ອັນນີ້ກໍຄືເປັນເຮືອນຂອງເອື້ອຍຮ່ວມ ເພິ່ນຢູ່ຜູ້ດຽວ ມີແຕ່ເອົາເດັກນ້ອຍມາຢູ່ນຳຈັ່ງນີ້ແຫຼະ ຢູ່ຜູ້ດຽວກໍເຫງົາ. ດຽວໃຫ້ເອື້ອຍຮ່ວມໂທລົມເບິ່ງ. ສະບາຍດີເອື້ອຍຮ່ວມ. ສະບາຍດີ. ໂດຍ ມີ ກໍຍັງຕິດຕໍ່ຫານາງຢັດຢູ່ຫວາ? ກໍໂທ ໂທຢູ່ເນາະ. ໂອ້ໂທ ມີສຽງເສບ ອັນອີກ ອິນກັບອູຢາກລົມກໍມາ ໂທຫາ ສອງສາມມື້ໂທມາເທື່ອໜຶ່ງເນາະ. ສີ່ຫ້າມື້ກໍໂທເທື່ອໜຶ່ງ ຍາມກິນດອງກໍໂທຫາ. ອໍ ຮັບແລ້ວ. ໂອ້ ສະບາຍດີ ໂອ້ ສະບາຍດີຢັດ. ເມັດ ເປັນເຈ້ແລ້ວເນາະ. ໂດຍ ໂອ້ ເປັນແນວໃດ ຢູ່ດີມີແຮງອະ? ສະບາຍດີບໍ່ຢູ່ພຸ້ນ? ສະບາຍດີ ເຮົາໄປຕັດໄມ້ ໄປຕັດໄມ້ ຕັດເຮັດຫຍັງເດ້ໄມ້ອະ? ຕັດຫວາຍ. ໂອ້ ຕັດຫວາຍ ໄປຕັດໄມ້. ໂອ້ ຢູ່ພຸ້ນກໍມີຫວາຍເນາະ. ຫວາຍຫຼາຍບໍ່ຫຼາຍ. ໂອ້ ເພິ່ນໄປຕັດຫວາຍຢູ່ປ່າ ໄປຕັດຫວາຍຢູ່ປ່າ. ໄຫນ ໄດ້ພາສາຈີນແລ້ວ ປາກພາສາຈີນໄດ້ແລ້ວ ພໍ່ແມ່ພີ່ນ້ອງ. ນີ້ ຢັດ ເຈົ້າໄດ້ພາສາຈີນແລ້ວຫວາ? ໂດຍ ອັນນີ້ ອັນນ້ອງໆອອກຈາກທາງຫຼັງແດ່ ໄດ້ຫວາ? ເພາະວ່າມັນມີເດັກນ້ອຍ ແລ້ວຢ້ານມັນຕິດລິຂະສິດເນາະ. ໂດຍ ມັນມັກຕິດເລື່ອງພີ່ນ້ອງ. ໂອ້ ກຳລັງຕີຫວາຍຢູ່ ຄືບໍ່ ຢູ່ໄກເຮືອນນະ ຢັດອະ ບ່ອນໄປຕັດອະ? ມໍ່ໆ ໃດ? ເຮືອນເຮົາຢູ່ໃກ້ ເຮືອນເຮົາຢູ່ໃກ້ ອັນນີ້ໄປຕັດຢ່າງນີ້. ໂອ້ ໂອ້ ຢູ່ປ່າ ຢູ່ນ້ຳຫ້ວຍຕິ ນີ້ແມ່ນຢູ່ແມ່ນຫຍັງ? ແມ່ນ ຖ້າວ່າແມ່ນປ່າມັນກໍວ່າມີເຮືອນເນາະ. ກິນນ້ຳຢາກນ້ຳ. ໂດຍ ຂອບໃຈ. ໄປຈັບລອງພາກຊະນະພຸດເດ້. ພາກທະອະນຸສິດ. ເພິ່ນວ່າເຫັນອັນ ເຫັນຍອດຫວາຍແຕ່ອັນດຽວ ແຕ່ກະໄປຊອກໜໍ່ຂົມ ໜໍ່ຂົມກະຍັງບໍ່ອອກມາເທື່ອ. ອໍ. ພິ່ນວ່າເປັນພາສາຈີນເດ້ ຄູດອຍແປ. ປາໂທ້ ຄືເກັ່ງແທ້ຄູດອຍ. ເຮົາຢູ່ນີ້ເຮົາໄປຊອກມື້ ຊອກຂອງກິນລະວ່າ ເຮົາຢາກກິນ. ອໍ ໄປຊອກຂອງກິນທຸກມື້ທຸກມື້ເລີຍ. ແມ່ຍ່າໃຫ້ເຮົາກິນຕົວນັ້ນ ເຮົາບໍ່ກິນ ກິນກໍບໍ່ແຊບລະວ່າ. ໃຫ້ກິນຫຍັງ ກິນຈັ່ງນັ້ນ ກິນແຕ່ຊີ້ນທຸກມື້ຕິ? ຂົ້ວ ຂົ້ວ ຂົ້ວຈັ່ງນັ້ນ ເຮົາບໍ່ມັກນີ້ ບາງເທື່ອເຮົາກໍແກງກິນ. ໂອ້ໂຫ ຄົນຈີນເພິ່ນສ່ວນຫຼາຍເພິ່ນມັກນ້ຳມັນເນາະ ເພິ່ນມັກຂົ້ວກິນຕະຫຼອດ. ນາງຍັດບອກວ່າເພິ່ນບໍ່ມັກ. ນີ້ ເຮົາໄດ້ແຕ່ຊ່ຳນີ້. ປາໂທ້ ຫວາຍໃຫຍ່ເດ້ເນາະ. ໂອ້ ຫຼາຍເດ້ນີ້. ໂອ້ ຊ່ຳນີ້ຫຼາຍ ໂອ້ ແຕ່ກ່ອນນີ້ເຮົາຕັດຫຼາຍແທ້ວ່າ ອັນນີ້ບໍ່ຫຼາຍ ເນາະ. ເອົາຮູບອັນໂຕນັ້ນລົງໄໝ ເບົາຫຼີ? ອັນໃດ? ເອົາຮູບເຮົາອັນລົງໄໝ? ລົງຈຳນະລຸ່ມພີ້ເລີຍ. ໂອເຄ. ອາກາດຢູ່ພຸ້ນກໍຄືເຮົາວ່າ ຍັດອະ. ເຈົ້າກິນເຂົ້າແລ້ວ? ກິນແລ້ວ. ຂ້ອຍຍັງບໍ່ໄດ້ກິນເທື່ອ ຍັດ ຍັງຖ້າກິນຕຳຍອດຫວາຍນຳເຈົ້າ. ໂອ້ ສົ່ງມາໃຫ້ກິນແດ່. ເບິ່ງ ເປີດກ້ອງໜ້າໄດ້ດູ ເບິ່ງໜ້າເບິ່ງຕາໄດ້ດູ ຄິດຮອດນີ້. ຕຸ້ຍດີພີງາມເລີຍເນາະດຽວນີ້. ໂອ້ ຜູ້ງາມແລ້ວ. ຢູ່ຈີນຢູ່ຊຶມໆ ບໍ່ເຮັດວຽກຫຍັງ. ບໍ່ເຮັດວຽກ ຊິດູລູກ ໂອ້ ລູກຊິກິນຫຍັງ ບໍ່ມີຫຍັງກິນ. ແລ້ວຜົວເຈົ້າເຮັດຫຍັງໄດ້ຢູ່ພຸ້ນນະ? ກໍມັນກໍຕ້ອງໄດ້ຜົວຢູ່ ເຮືອນເຮົາກໍຢູ່ລະ. ອໍ ຈະໄດ້ກໍໄດ້ໂທຫາລູກເດ້. ເຮົາກໍໂທຫາ ຢາກເຮັດ ເຮັດແມ່ຍ່າກໍໄປ ເນາະ. ແມ່ຍ່າຮັກຂະໜາດແຫຼະເນາະ. ນອນໆ ເຮົາກໍກິນເຂົ້າ ລຸກກິນເຂົ້າ ຊຸມື້ໆ ນອນ ໄປເຮັດວຽກເລີຍ ເຮົາໄປທຳໄມ ແມ່ຍ່າບໍ່ໃຫ້ເຮົາໄປ ແນວບໍ່ຢາກໄປ. ບໍ່ກິນເຂົ້າກໍຕາຍ ໂອ້. ເຮົາກິນດອງແລ້ວແຕ່ມື້ວານນີ້. ໂອ້ ກິນດອງໄໝອະ? ກິນ ສົ່ງຮູບໄປນຳ. ອໍ ກິນວັນທີໃດ? ວັນທີ 17 ນັ້ນນະ. ກິນແລ້ວແຕ່ມື້ວານ. ເອົາ ຄືບໍ່ເຮັດບັດເຊີນມາໃຫ້ເຮົາກັບຄູດອຍໄດ້ເດ້? ກໍວ່າເຮັດບັດເຊີນໃຫ້ເຮົາກໍອີໄປ ໂອ້. ອີມາຫຼາຍ ເຖິງວ່າເຮົາອາຍແທ້ວ່າ ໂອ້. ງານໃຫຍ່ຫວາ ງານດອງເຮັດໃຫຍ່ຫວາ? ເຮັດໃຫຍ່ ໂອ້. ເອົາ ດີໃຈນຳເດີຊັ້ນເດີ ສະແດງຄວາມຍິນດີນຳ. ເປັນຈັ່ງໃດກໍເປັນຜົວທິບເມຍແກ້ວ. ຢູ່ນີ້ປີໜຶ່ງ 2 ປີ ໂອ້ ເຮົາເຮັດໃໝ່ ຊິແລ້ວມື້ອື່ນເລີຍ. ຢູ່ນີ້ປີໜຶ່ງ 2 ປີ ເຮົາກໍຈະບອກຜົວໄປຢູ່ບ້ານຫາລູກ ລູກເຮົາກໍຈະມາຢູ່ນີ້ ມາ 2-3 ເດືອນກໍຈະໄປສົ່ງລູກເຂົາ. ດຽວນີ້ກຳລັງແລ່ນບັດ ດຽວນີ້ກຳລັງແລ່ນບັດແລ່ນໃບ ຈະເອົາລູກໄປຢູ່ນຳຢູ່ພຸ້ນຫວາ? ເອົານຳຢູ່ນີ້ 2 ເດືອນ 3 ເດືອນກໍຈະເອົາລູກໄປຢູ່ບ້ານ. ໂອ້ ຢູ່ນີ້ຈີນກໍບໍ່ໃຫ້ຢູ່ ໂອ້ ຕຳຫຼວດຈີນກໍບໍ່ໃຫ້ຢູ່. ເຮົາຢູ່ນີ້ນີ້ ຕຳຫຼວດ ອັນ ຜົວເຮົາວ່າບໍ່ໄດ້ເຮັດໃບ ຍັງຫາເງິນເອີຍ ຕຳຫຼວດກໍວ່າ ເຮັດ ເຮັດ ຈະໄດ້ກໍເຮັດ ເຮັດ. ອໍ ຕຳຫຼວດມາບອກວ່າໃຫ້ເຈົ້າຫັ້ນເຮັດໃບຫວາ? ໄປທຳງານ ອັນມື້ວານເຮົາໄປເຮັດອັນ ຢູ່ຄົນລາວນີ້. ອໍ ສະແດງວ່າໃບແຕ່ງງານນີ້ກໍຍັງມີແຕ່ຢູ່ລາວເນາະ ຢູ່ຈີນນີ້ຍັງບໍ່ມີແມ່ນບໍ່? ແລ້ວກໍຕຳຫຼວດຈີນບອກວ່າ ຄົນລາວກໍຢູ່ນີ້ຢູ່. ດຽວນີ້ຖືວ່າມີໝົດແລ້ວແມ່ນນະ? ດຽວນີ້ມີໝົດແລ້ວຕິໃບນະ? ໂດຍ ເອື້ອຍຮ່ວມ ເອື້ອຍຮ່ວມບອກອັນນ້ອງນ້ອຍເພິ່ນມິດໃຫ້ແດ່ ເພາະວ່າລົມກັບນາງຍັດມັນບໍ່ໄດ້ຍິນເນາະ ເບົາຫຼີເນາະ. ເດັກນ້ອຍນັ້ນ ຜົວວ່າຈະໄປເອົາມື້ອື່ນ ເຮົາກໍຈະໄປເອົາມື້ອື່ນ. ອໍ ບໍ່ໄດ້ໄປເອົາ ແຕ່ຈະແລ້ວມື້ອື່ນແຫຼະ. ອໍ ແລ້ວລະກັບບ້ານ ຫາລູກແດ່. ລົດກໍວ່າ ຜົວເຮົາກໍວ່າ ໄດ້ໄປຈາກນີ້ໄປຢູ່ໃສກໍໄດ້ ໄປຢູ່ບ້ານເຮົາກໍໄດ້ ມາກໍໄດ້ ໄປໆມາໆກໍໄດ້ ວ່າຈັ່ງນັ້ນ. ອໍ ຕຳຫຼວດຈີນກໍວ່າຈັ່ງນັ້ນ ເຮົາກໍດີໃຈ. ຕຳຫຼວດລາວຖາມນຳເຮົາວ່າ ເຈົ້າວ່າດົນລະແທ້ວ່າເຈົ້າບໍ່ໄດ້ເຮັດໃບວ່າ ເຮົາບໍ່ມີໃບອັນນັ້ນເດ້ ມີກໍມີ ເຮົາບໍ່ມີ ມັນຍາກແທ້ວ່າ ເຮົາວ່າຈັ່ງນັ້ນ. ວ່າເຈົ້າດີໃຈບໍ່ດີໃຈ ເຮົາວ່າດີໃຈໂອ. ດຽວນີ້ເຈົ້າໄປຕັດຍອດຫວາຍນີ້ແມ່ນໄປນຳຜົວເຈົ້າຫວາດຽວນີ້? ຜົວໄປໂອ. ອໍ ດຽວນີ້ລົມກັນຮູ້ເລື່ອງແລ້ວຕິດຽວນີ້? ຮູ້ ຮູ້ໜ້ອຍໜຶ່ງ ບໍ່ຮູ້ຫຼາຍ. ດຽວນີ້ພາສາຈີນນີ້ໄດ້ຈັກເປີເຊັນແລ້ວເຈົ້ານີ້? ແລ້ວກໍຈະບໍ່ກ້າເວົ້າ ເວົ້າກໍເວົ້ານຳຜົວ. ນຳຄົນອື່ນນີ້ບໍ່ກ້າເວົ້າແລ້ວເນາະ ກ້າເວົ້າແຕ່ນຳຜົວຄົນດຽວເນາະ. ອັນຄົນມາກິນດອງເຮົານີ້ຫຼາຍແທ້ຫຼາຍວ່າ ໂອ້ ອາຍແທ້ອາຍວ່າ ຖາມວ່າເຮົາໄດ້ ເຮົາຮູ້ຄວາມຈີນຫຼາຍ ເຮົາວ່າ ເຮົາກໍບໍ່ໄດ້ຕອບຊ້ຳ ເຮົາອາຍແທ້ວ່າ ບໍ່ໃຫ້ເຮົາອາຍ ວ່າຈັ່ງນັ້ນເມົາ ຈີນວ່ານະເມົາ ມາຫຼາຍແທ້ວ່າ ໂອ້ ເຮົາກໍອາຍແທ້ວ່າ ແມ່ຍ່າເຮົາກໍເຮັດໄປຕັ້ງ ເຮັດອັນປະເຊີນຫຼາຍແທ້ວ່າ ຄົນມາຫຼາຍແທ້ວ່າເຮົາ. ເຮັດຫຍັງກິນເດ? ເຮັດຫຍັງສູ່ແຂກກິນເດ? ອັນມື້ກິນດອງນະ. ຂ້າຕົວໝູຕົວໜຶ່ງ ຊື້ມັນຍັງມາຫຼາຍໂອ ເຮົາກໍບໍ່ຊ່າງຊິວ່າ ຊື້ມັນຍັງ ເງິນຈັກລ້ານເຮົາກໍບໍ່ຮູ້ເລີຍ ແມ່ຍ່າເຮົາເອົາ. ແມ່ຍ່າເຈົ້າກໍຮັກເຈົ້າວ່າ ຢາດ ຮັກສຸດເລີຍເນາະ. ຮັກ ມັນກໍຮັກ. ຕຳຫຼວດລາວກໍຖາມເຮົາມື້ວານວ່າ ອັນເຈົ້າຢູ່ຈີນກໍສະບາຍ ເຮົາກໍວ່າສະບາຍ ອັນແມ່ຍ່າເຈົ້າກໍ ອັນເຮືອນຜົວເຈົ້າກໍຈະໄດ້ກໍຢູ່ດີ ເຮົາກໍວ່າຢູ່ດີ ເຮົາກໍວ່າ ອັນຕຳຫຼວດລາວວ່າ ເຈົ້າກໍດີໃຈ ເຮົາວ່າກໍດີໃຈໂອ ອັນຜົວເຮົາກໍຮັກເຮົາແທ້ວ່າ. ດີແລ້ວ ດີແລ້ວທີ່ວ່າເພິ່ນຮັກຫັ້ນນະ ເພິ່ນຮັກແລ້ວກໍ ເຮົາກໍສະດຸ້ງລູກເຮົາເຈ້ ຜົວວ່າຈະໄປຈ້າງ ເຮົາກໍຢູ່ນຳແມ່ຍ່າ ໄປຈ້າງ ວ່າໄດ້ເງິນຈະບອກເຂົາໄປຢູ່ບ້ານ ຜົວໄປຢູ່ບ້ານຫາລູກ. ເພິ່ນວ່າເພິ່ນໄປຈ້າງ ຜົວເຈົ້າວ່າໄປຈ້າງ ມັນໄປຈ້າງເຮັດຫຍັງເດ? ໄປເຮັດຫຍັງກໍຈະເຮັດວຽກ ໂອ້ ວຽກມີຫຼາຍເດ ເຮັດຫຍັງເຮົາກໍບໍ່ຮູ້ເລີຍ ໄປເຮັດໂທລະສັບ ເຮັດຫຍັງເຮົາກໍບໍ່ຮູ້ເລີຍ ວຽກຂອງເຂົາເຮົາກໍບໍ່ຮູ້ວ່າຢາກໄປເດ. ຮູ້ແລ້ວ ເຮັດວຽກອັນນັ້ນ ເຮັດວຽກກ່ຽວກັບຫຍັງເດ? ເຮົາກໍບໍ່ຮູ້ແລ້ວວ່າຈະໄປຈ້າງ ໄປຈ້າງ. ອໍ ເພາະວ່າບໍ່ເຮົາຢູ່ນຳແມ່ ວ່າຈັ່ງນັ້ນນຳເຮົາວ່າບໍ່ໃຫ້ເຮົາໄປວ່າ ໄປເຮົາກໍຈະບໍ່ຈ້າງເຮັດ. ອັນຜົວເຈົ້າບໍ່ໄດ້ວ່ານຳເຈົ້າຕິວ່າຊິເອົາລູກເພີ່ມຫຼືບໍ່? ວ່າຜົວເຈົ້ານີ້ບໍ່ໄດ້ລົມນຳເຈົ້າວ່າຢາກໄດ້ລູກຕື່ມຫັ້ນນາ ວາງແຜນກັນແນວໃດ? ຢາກເອົາ ເອົາ ເຮົາບໍ່ໄດ້ມີເດ້. ຢາກເອົາ ເອົາບໍ່ໄດ້. ດຽວນີ້ຜົວເຈົ້າກໍວ່າຢາກໄດ້ລູກຕື່ມຫວາ? ມັນຢາກເອົາແທ້ວ່າ ຢາກເອົາແທ້ວ່າ ຢາກເອົາ ເອົາ ເຮົາບໍ່ໄດ້ມີເດ້ ເຮົາກໍບໍ່ຮູ້ເລີຍ ມີບໍ່ມີ. ສະແດງວ່າຜົວເຈົ້ານີ້ຊິເອົາລູກເນາະ ດຽວນີ້ເນາະ ແຕ່ວ່າເຈົ້ານີ້ບໍ່ມີເທື່ອເນາະ. ບໍ່ໄດ້ມີເທື່ອ ເຮົາວ່າ ເຮົາກໍວ່ານຳຜົວເຮົາວ່າ ຄັນເຮົາບໍ່ມີລູກ ເຈົ້າຄິດຈະເອົາກໍເອົາວ່າ ເອົາ ໂອ້ ເປັນຜົວເມຍແທ້ໆ ບໍ່ເອົາ ຢ້ານເຮົາຈະບໍ່ເອົາ ວ່າຈັ່ງນັ້ນເຮົາວ່າ ເອົາ ໂອ້. ດີແລ້ວ ດີແລ້ວທີ່ຜົວຮັກ ແມ່ຍ່າກໍຮັກ ດີໃຈນຳ. ແຕ່ວ່າອັນນັ້ນເດ້ ອັນເບິ່ງເງິນເບິ່ງຄຳມີກໍຝາກມາໃຫ້ລູກຊາຍເລັກໆນ້ອຍໆເດ້ ກໍຈະຝາກມາຢູ່ຕິ? ຝາກນີ້ ຜົວບໍ່ໄດ້ມີເງິນນີ້ ມີກໍບອກຜົວໄປຝາກ ຜົວຝາກ. ອໍ ດຽວນີ້ແມ່ນກຳລັງຊອກເງິນເນາະ ຫາກໍກິນດອງແດ່ເນາະ. ຜົວເຮົາຈະໄປຊອກ ເຮົາກໍຈະຢູ່ເຮືອນ. ອໍ ເຮົາບໍ່ໄປຫຍັງ ເຮົາຈະຢູ່ເຮືອນ. ເບິ່ງເຈົ້າລອງຖ່າຍລອບໆເຮືອນ ແຄ່ນັ້ນມັນ ໂອ້ ນີ້ຕິຜົວ ສະບາຍດີ. ນີ້ເຮົາ ນີ້ເຮົາ ໂດຍ ໂອ້ ຄິດຮອດເດີ. ຢັດ ເຈົ້າບອກອັນຜົວເຈົ້າບອກວ່າເຮົາຄິດຮອດນີ້. ເຮົາກໍບໍ່ຮູ້ເລີຍ. ບໍ່ຮູ້ຊ້ຳ. ສຽງຢາຍ ໂອ້ ໄດ້ຫວາຍຫຼາຍເດ້ເນາະ ໂອ້ ໄດ້ຫວາຍຫຼາຍເນາະ ເອີ ກໍມີຫວາຍເນາະ. ໂອ້ ຫວາຍງາມເດ້ ຫວາຍແກ່ເນາະ ຄູດອຍເນາະ. ໂດຍ ບອກນາຍຊ່ອງອະນຸສິດຮອດແນ່ຫວາຍ ອະນຸສິດກໍຮອດອີງ ກໍເອົານຳອີຢັດ ນະ ກໍພາກຊ່ອງອີງນີ້. ອໍ ກໍບໍ່ສົ່ງໄປ ໂອ້ ເນາະ ຜົວກໍສົ່ງໄປ ອັນ ຄືມີດີ ວ່າຈະເອົາເງິນໃຫ້ນຳເຮົານີ້ ຜົວບໍ່ເອົາວ່າ ອໍ ບໍ່ເອົາ ບໍ່ເອົາແລ້ວເງິນນີ້ ຝາກໃຫ້ກິນລະລະ ຝາກໃຫ້ກິນລະລະ. ອໍ ຈັກຢາຊັ້ນນະ. ໂອເຄ ເອົາ ຢັດ ຢູ່ດີມີແຮງເດີ ມື້ໜ້າຄ່ອຍໂທຫາໃໝ່. ເອີ ເອີ ເບິ່ງ ເຈົ້າກໍໄດ້ວີຊາເຮົາໄດ້ ໂອ້ ເອີ ໄດ້ວີຊາ ເຈົ້າບໍ່ຕັ້ງວີຊາໄປ ຈະເອົາວີຊາເຮົາບໍ່ເອົາ. ຂ້ອຍຍັງບໍ່ໄດ້ຕັ້ງວີຊາເທື່ອ ເບິ່ງຂ້ອຍຕັ້ງແລ້ວຂ້ອຍຊິອັນແອັດໄປຫາເຈົ້າ ຢ້ານອັນນັ້ນນະ ຂ້ອຍກັບຄູດອຍຢ້ານຜົວເຈົ້າເຂົ້າໃຈຜິດຫັ້ນນະ. ຊິມີມື້ ຊິມີມື້ນີ້ກະ ຢູ່ນີ້ເຮົາກໍດ່າຜົວແທ້ ວ່າຜົວເຮົາກໍບໍ່ດ່າເຮົາຈັກຄຳຊ້ຳ. ບໍ່ ມື້ໜຶ່ງວ່າຂ້ອຍກັບຄູດອຍເປັນຜູ້ຊາຍແດ່ເນາະ ແບບ ບາງເທື່ອກໍບໍ່ມາຫາເຮົາ ແມ່ຍ່າເຮົາກໍມາຫາເຮົາ ໃຫ້ເຮົາກິນເຂົ້າຈັ່ງນັ້ນ. ບາງເທື່ອຜິດກັນ ເຮົາກໍ ບາງເທື່ອຜົວເຮົາກໍວ່ານຳເຮົາວ່າ ໜ້ອຍໜຶ່ງ ໜ້ອຍໜຶ່ງກໍໃຫ້ລູກ ໜ້ອຍໜຶ່ງ ໜ້ອຍໜຶ່ງກໍໃຫ້ລູກ ໂດຍ ໂດຍ ໂດຍ. ແມ່ນເນາະ. ມາຢູ່ນີ້ ເຮັດຈັ່ງໃດບໍ່ໄດ້ມີເງິນ ມີເງິນກໍຈະໄປເຮັດໄປແລ້ວກໍຈະໄປຢູ່ບ້ານເຈົ້າ ມັນວ່າຈັ່ງນັ້ນນຳເຮົາ. ເບິ່ງອັນນີ້ຈະແມ່ນຢາກິນຕິ. ໂດຍ ມີແຕ່ຊອກເງິນກ່ອນເນາະ. ດີໃຈນຳເດີ ຢັດເດີ ເປັນແນວໃດກໍເບິ່ງເກັບເງິນເກັບຄຳໄດ້ກໍຄ່ອຍມາຢ້ຽມມາຢາມລູກ. ເຮົາກໍຊິດູລູກກໍແທ້ວ່າ ບາງເທື່ອເຮົາກໍລົມ ເຖົ້າອູ້ ເຖົ້າອູ້ບໍ່ຢາກລົມນຳເຮົາ ເຮົາກໍໄຫ້ຕີກັນແທ້ວ່າ ເຮົາກໍດ່ານາງອິນ ບໍ່ຕ້ອງຕີນ້ອງຈັ່ງນັ້ນໂອ. ເປັນ ເປັນເຖົ້າຈະແຈ້ງ. ດຽວເຂົາຊິໄດ້ກັບແລ້ວໄດ໋ ກັບເຮືອນກ່ອນ ມື້ໜ້າກໍໂທຫາໃໝ່ເດີ ຢັດເດີ. ເອີ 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 ໂຊກດີ ໂຊກດີ. ເບິ່ງ ເບິ່ງ ເບິ່ງໜ້າແດ່ແດ່ ໃຫ້ FC ເບິ່ງແດ່ ຄິດຮອດນີ້. ເອີ ບາຍບາຍເພິ່ນເດີ. ບາຍບາຍ. ໂດຍ ສະບາຍດີ. ໂຊກດີ ໂຊກດີ. ເຮັດແນວໃດສະບາຍດີ ລືມແລ້ວຕິ? ລອງສະບາຍດີດີໆເບິ່ງດູ ເຮັດຈັ່ງໃດສະບາຍດີ? ອັນສອນມາຕັ້ງແຕ່ກີ້ພຸ້ນລືມແລ້ວ ໄປຢູ່ຈີນແລ້ວລືມແລ້ວ. ເຮົາຢູ່ນີ້ເຮົາກໍຄິດຮອດເຈົ້າ ອັນ ຖ້າຜູ້ດອຍມາຫາເຮົາຕະຫຼອດຕະຫຼອດເດ້ ເຮົາກໍຄິດຮອດເດ້. ແທ້ ເອົາ ສະບາຍດີ. ສະບາຍດີ ສະບາຍດີ. ບໍ່ ເຮັດຄືອັນເຮົາເຮັດນຳກັນນີ້ນະ ສະບາຍດີຫັ້ນນະ ແນວໃດ ເຮົາສອນຕະຫຼອດ ອັນຍົກມືຂຶ້ນຫັ້ນນະ. ໂອເຄ ໂອເຄເນາະ. ໂອເຄ ບາຍບາຍ. ຄອບຄົວເຈົ້າເດ້ ຄອບຄົວເຈົ້າເດ້. ບາຍບາຍ ບາຍບາຍ. ບາຍບາຍ. ໂອເຄ. ກະໂອເຄພີ່ນ້ອງເນາະ ກະຫຼັງຈາກທີ່ວ່າຄູດອຍກັບບ່າວລີເນາະ ກະໄດ້ລົມກັບນາງຢັດເປັນທີ່ຮຽບຮ້ອຍພີ່ນ້ອງເນາະ ກະຄືນາງຢັດຫັ້ນຢູ່ດີກິນດີປັດຈຸບັນຫັ້ນນະເນາະ ກະຄືດຽວນີ້ຫັ້ນນາງຢັດກະຄືແຕ່ງງານໃໝ່ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ເພາະວ່າໄປຮອດຈີນພຸ້ນກະມາຢູ່ໄດ້ໄລຍະໜຶ່ງ 2-3 ເດືອນ ກະຄືທາງພໍ່ຕາແມ່ຍາຍຫັ້ນແຫຼະພີ່ນ້ອງເນາະ ທາງອັນພໍ່ຍ່າແມ່ຍ່າແຫຼະພີ່ນ້ອງເນາະ ກະເພິ່ນກະໄດ້ຄືຈັດງານດອງ ກະຄືງານດອງແບບຍິ່ງໃຫຍ່ອະລັງການເລີຍ ຕາມນາງຢັດເພິ່ນວ່ານະເນາະ ກະຄືຈັດງານດອງໃຫ້ກັບນາງຢັດກັບຜົວຂອງນາງຢັດຫັ້ນຄືນໃໝ່ອີກເທື່ອໜຶ່ງຫັ້ນນະ ເພາະວ່າແຕ່ກີ້ຫັ້ນແມ່ນກິນດອງກະຄືກິນຢູ່ບ້ານເຈົ້າສາວເນາະ ແລ້ວວ່າໄປຮອດບ້ານເຈົ້າບ່າວກໍຄືທາງພໍ່ແມ່ຂອງຜົວນາງຢັດກໍຄືຈັດງານດອງໃຫ້ອີກເທື່ອໜຶ່ງພີ່ນ້ອງເອີຍເນາະ. ກະດຽວນີ້ຕາມນາງຢັດວ່າກໍກຳລັງແລ່ນບັດແລ່ນໃບ ກໍຄືຈະເອົາລູກໄປຢ້ຽມຢາມຢູ່ພຸ້ນຈັກເດືອນໜຶ່ງສອງເດືອນ ແລ້ວກໍຈະເອົາມາສົ່ງຫັ້ນນະ ເພາະວ່າດຽວນີ້ກໍຄືບັດໃບແຕ່ງງານແມ່ນຫຍັງກໍຍັງບໍ່ໄດ້ຄົບເທື່ອນະ. ຕຳຫຼວດເພິ່ນກໍມາຮອດຫໍຮອດເຮືອນນາງຢັດຫັ້ນແຫຼະເນາະ ກະມາຖາມນາງຢັດວ່າຢູ່ດີກິນດີບໍ່ ເປັນຈັ່ງໃດ ພໍ່ຕາແມ່ຍາຍແມ່ນຫຍັງກະຮັກມັກບໍ່ຊີ້ເນາະ ຕາມທີ່ວ່ານາງຢັດບອກຫັ້ນນະເນາະ. ແຕ່ວ່າຕາມທີ່ວ່ານາງຢັດບອກກໍຄືຢູ່ດີກິນດີພີ່ນ້ອງເອີຍເນາະ ກ ກະບໍ່ມີບັນຫາຫຍັງ ກະຄືພໍ່ຕາແມ່ຍາຍກະຮັກຫັ້ນນະເນາະ. ກະດີໃຈພີ່ນ້ອງເນາະ ທີ່ວ່າເຫັນນາງຢັດເພິ່ນໄດ້ດິບໄດ້ດີຫັ້ນແຫຼະເນາະ. ກະຄິດວ່າມື້ໜ້າມື້ໃນຫາກວ່າເກັບເງິນເກັບຄຳໄດ້ ກະໜ້າຈະຝາກໃຫ້ລູກໃຫ້ເຕົ້າຫັ້ນແຫຼະພີ່ນ້ອງເອີຍເນາະ. ກະອີກບໍ່ດົນກະຄືນາງຢັດວ່າຈະກັບມາຢ້ຽມຢາມລູກເນາະ. ກະໂຕນີ້ກະເປັນເລື່ອງລາວຂອງນາງຢັດເພິ່ນພີ່ນ້ອງເນາະ. ກະຄິດວ່າໃນຕໍ່ໜ້າກະໜ້າຈະດີຂຶ້ນຫັ້ນນະ ເພາະວ່າຖ້ານາງຢັດໄດ້ກັບມາ ກະຄືຖ້າໄດ້ແປງບັດໃບມັນຫຍັງລຽບຮ້ອຍ ກະໜ້າຈະໄດ້ກັບມາຫາລູກຫັ້ນແຫຼະເນາະ. ກະສຸດທ້າຍນີ້ກະຂໍອວຍໄຊໃຫ້ພອນໃຫ້ໝົດສູ່ຄູ່ສູ່ຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທັງສຸຂະພາບ ແລ້ວກະລ່ຳລວຍທັງເງິນຄຳເນາະ. ສາທຸ. ສຳລັບຄລິບນີ້ ຄູດອຍກັບທີມງານຕ້ອງຂໍຕົວລາໄປກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສະບາຍດີ.